ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ກໍມາຢູ່ກັບຂ້ອຍ ພັນ ຖ່າຍໄປເລື້ອຍ. ມື້ນີ້ຊິມາເລົ່າເລື່ອງຜີ ແຕ່ຂ້ອຍກໍບໍ່ໄດ້ເຈີດອກ ມີແຕ່ຄົນໄປນຳກັນນີ້ແຫຼະເຈີ. ເຂົາວ່າຄົນມັນບໍ່ເຈີຜີນີ້ເປັນຄົນບາບ. ບໍ່ເວົ້າຫຼາຍຢ່າງ ມື້ນີ້ກໍຊິມາເວົ້າເລີຍເນາະ ເລື່ອງມັນຕ້ອງຍ້ອນກັບໄປປະມານຈັກ 2-3 ປີຫຼັງພຸ້ນລະ. ຕອນນັ້ນຂ້ອຍຍັງຮຽນປະມານປີ 2 ຮຽນເຕັກນິກປີ 2 ແລ້ວ ແລ້ວມັນຖືກຊ່ວງອັນປິດເທີມ ຊ່ວງເຮັດໄຮ່ເຮັດນານີ້ແຫຼະ. ແລ້ວຂ້ອຍກໍເຮັດ ກັບໄປບ້ານ ກັບໄປບ້ານຍັງບໍ່ໄດ້ດຳນາດອກ ເພາະວ່າມັນຝົນບໍ່ຕົກ ແຕ່ວ່າວັນການແລ້ວ ກະບໍ່ມີຫຍັງເຮັດ ກໍເລີຍຂາຍຖ່ານ ສົ່ງຖ່ານໄປຊ່ວງນັ້ນ. ຢູ່ມາມື້ໜຶ່ງ ຂ້ອຍກໍເຮັດວຽກປົກກະຕິ ໄປເອົາຖ່ານຈາກບ້ານໜຶ່ງ ກໍໄປສົ່ງຢູ່ບໍລິສັດ ຢູ່ໂຮງງານ ຢູ່ໂຮງງານ ຂາຍເປັນກິໂລ. ແລ້ວມີມື້ໜຶ່ງ ມື້ທີ່ຂ້ອຍຊິເລົ່ານີ້ແຫຼະ ຂ້ອຍກັບນ້ອງອີກສອງຄົນ ໄປເອົາຖ່ານຢູ່ບ້ານກະທອງເຊ ແລ້ວກໍຊິເອົາໄປສົ່ງພຸ້ນລະ ຢູ່ຕະໂໝກເມືອງພີນພຸ້ນລະ ລົດໄຖນີ້ແຫຼະ. ກໍໄປເອົາຖ່ານ ກັບມາຮອດເຮືອນເຈົ້າຂອງກໍປະມານບ່າຍໂມງ ບ່າຍ 2 ແລ້ວ ບ່າຍ 2 ໂມງ ເອົາໄປສົ່ງເຮືອນອາອີກ ເພາະວ່າຢ້ານຝົນຕົກຕອນກາງຄືນເດ້ ເພາະຕ້ອງໄດ້ຂ້າມຫ້ວຍເດ້ ຕ້ອງໄດ້ໄປແຕ່ເຊົ້າອີກ. ກໍເລີຍວ່າເວລາຍັງມີຢູ່ ເຮົາໄປສົ່ງໄວ້ອີກຝັ່ງນັ້ນ ພາສາຝັ່ງນັ້ນຫ້ວຍເປັນໃດວະ ຢ້ານຝົນຕົກແລ້ວຂ້າມຫ້ວຍບໍ່ໄດ້. ເຫັນວ່າໄດ້ ນ້ອງກໍວ່າໄດ້ ກໍເລີຍເອົາພາກັນໄປສົ່ງສາມຄົນ ລົດຈັກໄປຄັນໜຶ່ງ. ໄປຮອດເຮືອນອາປະມານ 4-5 ໂມງແຫຼະ 4-5 ໂມງແລງນີ້ແຫຼະ ຫຼືວ່າ 5 ໂມງ ກໍບໍ່ຈື່ຄືກັນນີ້ແຫຼະ ປະມານນີ້ແຫຼະ. ເຮັດຫຍັງແລ້ວ ຖ້າລົງແລ້ວກໍຊິກັບໄປນີ້ ທີແລກກໍວ່າຊິໄປນອນຢູ່ ແຕ່ເຮັດນັ້ນຍັງບໍ່ມືດວ່າ ເຮົາກັບກໍໄດ້ວ່າ ຢ້ານບໍ່? ນ້ອງກໍບໍ່ຢ້ານ ເອື້ອຍກໍບໍ່ຢ້ານ ຊັ້ນເຮົາກັບວ່າ ເຮົາບໍ່ຕ້ອງນອນ ເຮົາກັບໄປອາບນ້ຳຢູ່ເຮືອນເຮົາ ຢູ່ບ້ານນີ້ແຫຼະ ນອນບ້ານ ເຮົາບໍ່ອອກໄປນອນນາເດ້ມື້ນີ້ວ່າ ສາມຄົນນີ້ ກໍຕົກລົງກັນ ກໍເລີຍກັບໄປນີ້. ພໍກັບໄປ ກໍເວົ້າກັນວ່າ ເຮົາຊິກັບໄປທາງປ່າຊ້າບໍ່ ຢ້ານບໍ່ ຫຼືວ່າເຮົາຊິໂຄ້ງໄປທາງນາເຮົາເລີຍບໍ່? ໝໍວິນ ໝໍທອງກໍວ່າ ເຮົາຊິຢ້ານຫຍັງ ເຮົາມາກັນສາມຄົນວ່າ. ອັນນີ້ກໍເປັນຄົນເຊື່ອແດ່ບໍ່ເຊື່ອແດ່ ບໍ່ເຄີຍເຈີຜີຫຼອກ ເຂົາວ່າ ຄືບໍ່ເຄີຍພໍ້ເລີຍແຫຼະ. ຜ່ານປ່າຊ້າໄປເລີຍວ່າ ຢ້ານຫຍັງ ກູຂັບເອງ ບັກທອງນັ່ງກາງ ໝໍວິນນັ່ງທ້າຍ ກັບ ພາກັນກັບ ອັນນີ້ຈົນຮອດປ່າຊ້າ. ກໍບໍ່ໄດ້ຮູ້ສຶກວ່າຢ້ານເດ້ ຈົນວ່າໄດ້ຍິນອັນນັ້ນ ຜ່ານໄປປະມານໜຶ່ງ ຮອດສາມແຍກ ມີສາມແຍກ ແຍກໄປບ້ານກະທອງເຊ ອອກຜ່ານໄປນາໄປເລີຍ ແລ້ວກໍເຂົ້າໝູ່ບ້ານ ຮອດມາປຶບ ຮອດໝໍວິນວ່າ ເຮີ້ຍ ມີຄົນອື່ນ ຢູ່ໃສວະ? ຢູ່ທາງນີ້ວະ. ໂອ້ ເຮົາຄົນເມືອງລາວລຸກເວີຍ. ເອີ ແລ້ວພວກເນົ່າລຸກເລີຍ ແລ້ວກໍເວົ້າອັນຜູ້ຍິງຫຼືຜູ້ຊາຍວ່າ ທາງໃດເຂົາເອີ້ນວ່າ ທາງຊ້າຍມືວ່າ ງຽບວ່ານັ້ນລະ ໝໍທອງວ່າ ບໍ່ຕ້ອງລ້ຽວກັບໄປເດີ ຢ່າລ້ຽວກັບຫຼັງເດ້ ບໍ່ຕ້ອງຕອບວ່າ. ອັນນີ້ກໍເສີມໄປນຳວ່າ ບໍ່ຕ້ອງລ້ຽວກັບຫຼັງເດີວ່າ. ກໍເລີ່ມຢ້ານແລ້ວ ແຕ່ກໍບໍ່ໄດ້ຍິນວ່ານະ ແຕ່ວ່າໝໍວິນນະ ໝໍເລົ່າໃຫ້ຟັງ ບັດຮອດເຮືອນໝໍເລົ່າໃຫ້ຟັງ ໄດ້ຍິນຊັດເລີຍແຫຼະ ສຽງຜູ້ຊາຍວ່າ ສອງເທື່ອເພິ່ນ ຂ້າງໆລົດເລີຍວ່າ. ໝໍທອງກໍວ່າ ກູກໍໄດ້ຍິນ ແຕ່ກູກໍບໍ່ໄດ້ຄິດວ່າສຽງຄົນອື່ນ ເພາະວ່າກູໄດ້ຍິນບໍ່ຊັດ ໄດ້ຍິນຄືສຽງນົກຮ້ອງຫຍັງວ່ານີ້ແຫຼະ ແຕ່ວ່າແທບແບບໄດ້ຍິນແດ່ບໍ່ໄດ້ຍິນແດ່ ໝໍວ່າ. ໝໍວິນນະ ແຕ່ວ່າສະຕັນ ຜ່ານໄປໄລຍະໜຶ່ງ ໝໍຈັ່ງເວົ້າ ເວົ້າວ່າ ໝໍທອງວ່າ ໂອ້ ຢ່າໄປລ້ຽວກັບໄປເດ້ ມັນລະວ່າ ກູລ້ຽວກັບໄປແລ້ວ ແຕ່ວ່າກູບໍ່ເຫັນຫຍັງ ແຕ່ກູເວົ້າຫຍັງບໍ່ໄດ້ເລີຍວ່າ ກູຄ້າງ ຈັກເປັນຫຍັງບໍ່ຮູ້ ກູຢ້ານ ຫຼືເປັນ